ເຈາະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນເສົາທີ 25 ເດືອນ 4 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກພຣີເມຍລີກອັງກິດ ເຕະໃນເວລາ 21:00 ຂອງຄືນນີ້. ການພົບກັນລະຫວ່າງຫົງແດງລິເວີພູລອັນດັບ 5 ມີ 55 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຄຣິສຕັນພາເລສອັນດັບ 13 ມີ 43 ຄະແນນ. ລິເວີພູລເຈົ້າບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຍັງຄົງສະດຸດໃນບາງເກມ, ແຕ່ທີມຍັງຄົງມີເກມບຸກທີ່ມີຄວາມຫຼາກຫຼາຍ, ຍິງປະຕູສະເລ່ຍຢູ່ທີ່ 1.6 ປະຕູຕໍ່ນັດ. ການຫຼິ້ນໃນບ້ານຂອງພວກເຂົາຖືວ່າໄດ້ປຽບ, ເກມບຸກກົດດັນຄູ່ແຂ່ງມັກເຮັດໄດ້ດີ. ສ່ວນຄຣິສຕັນພາເລສທີມເຢືອນ ຟອມໂດຍລວມຖືວ່າໃຊ້ໄດ້, ດ້ວຍການເກັບໄຊຊະນະໄດ້ສາມຈາກຫ້າເກມຫຼັງສຸດ. ທີມຖືວ່າມີຄຸນນະພາບຕົວຜູ້ຫຼິ້ນທີ່ເປັນຮອງທີມເຈົ້າບ້ານ, ແຕ່ຍັງຄົງມີຈຸດເດັ່ນໃນການຫຼິ້ນເກມສວນກັບໄວ ແລະ ເກມຮັບທີ່ໜຽວແໜ້ນຂຶ້ນ. ຟອມໂດຍລວມຂອງທັງສອງທີມໃນຊ່ວງຫຼັງຖືວ່າຄ່ອນຂ້າງສູສີ, ມີໂອກາດຄ່ອນຂ້າງສູງທີ່ຈະຈົບລົງດ້ວຍຜົນສະເໝີ, ແຕ່ຍັງຄົງເປັນລິເວີພູລທີ່ໄດ້ປຽບເລັກນ້ອຍ ແລະ ມີໂອກາດທີ່ຈະສວນຊະນະໄດ້ໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ຫົງແດງລິເວີພູລຈະເປີດບ້ານສວນເອົາຊະນະຄຣິສຕັນພາເລສໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ຄູ່ທີສອງ ເຕະໃນເວລາ 21:00 ຂອງຄືນນີ້. ການພົບກັນລະຫວ່າງວູລແຮມຕັນວັນເດີເລີອັນດັບບ້ວຍມີ 17 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງທອດແນມຮອດສະເປີທີ່ກຳລັງໜີຕົກຊັ້ນ ດ້ວຍການຢູ່ທີ່ອັນດັບ 18 ມີ 31 ຄະແນນ. ວູບເຈົ້າບ້ານພວກເຂົາມີຟອມໃນຊ່ວງຫຼັງຖືວ່າບໍ່ຄ່ອຍດີ ໂດຍແພ້ສາມຈາກຫ້າເກມຫຼັງສຸດ. ເກມບຸກຂອງທີມເລີ່ມຟືດຂຶ້ນ, ຍິງປະຕູບໍ່ຄ່ອຍຄົມ. ສ່ວນສະເປີທີມເຢືອນມີຟອມການຫຼິ້ນຊ່ວງຫຼັງທີ່ຍັງຂຶ້ນໆລົງໆ, ແຕ່ເກມບຸກຂອງພວກເຂົາຍັງຖືວ່າອັນຕະລາຍກວ່າເຈົ້າບ້ານ. ຈຸດອ່ອນຂອງທີມຍັງຄົງເປັນເກມຮັບທີ່ມັກຈະເສຍສະມາທິ ແລະ ເຮັດໃຫ້ເສຍປະຕູຄ່ອນຂ້າງງ່າຍ. ເກມນີ້ທອດແນມຮອດສະເປີພວກເຂົາຖືກບີບໃຫ້ຕ້ອງມາເກັບໄຊຊະນະໄດ້ພຽງສະຖານດຽວ ເພື່ອທີ່ຈະລຸ້ນຢູ່ຕໍ່ໃນພຣີເມຍລີກໃນລະດູການໜ້າ. ພາບລວມຄິດວ່າສະເປີພວກເຂົາໜ້າຈະເກັບໄຊຊະນະໄປໄດ້ໃນເກມນີ້ ເພື່ອຮຽກຄວາມໝັ້ນໃຈຂອງທີມກັບຄືນມາ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທອດແນມຮອດສະເປີຈະບຸກມາເອົາຊະນະວູລແຮມຕັນໄປດ້ວຍສະກໍ 3 ປະຕູຕໍ່ 1. ມາຕໍ່ຄູ່ທີສາມ ຍັງຢູ່ທີ່ສຶກພຣີເມຍລີກອັງກິດ ເຕະໃນເວລາ 23:30 ຂອງຄືນນີ້. ການພົບກັນລະຫວ່າງຮອງຈ່າຝູງອາເຊນອລທີ່ເພິ່ງຈະຫຼົ່ນມາຈາກຈ່າຝູງດ້ວຍການມີ 70 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງນິວຄາສເຊິນຢູໄນເຕັດອັນດັບ 14 ມີ 42 ຄະແນນ. ຜົນງານໃນຊ່ວງຫຼັງຂອງອາເຊນອລຖືວ່າມີຟອມການຫຼິ້ນທີ່ບໍ່ຄ່ອຍນິ່ງ, ແຕ່ເກມບຸກຂອງພວກເຂົາຍັງຄົງຍິງປະຕູໄດ້ຄ່ອນຂ້າງຕໍ່ເນື່ອງ. ຈຸດແຂງຂອງທີມຄືການຫຼິ້ນໃນບ້ານ ບວກກັບການຄອງບານທີ່ມັກຈະເຮັດໄດ້ດີ. ສ່ວນນິວຄາສເຊິນຢູໄນເຕັດທີມເຢືອນ ຟອມໂດຍລວມຖືວ່າຄ່ອນຂ້າງມີບັນຫາໜັກ ໂດຍແພ້ຕິດຕໍ່ກັນມາແລ້ວສີ່ເກມໃນທຸກລາຍການ. ເກມຮັບຂອງທີມຖືວ່າຄ່ອນຂ້າງມີບັນຫາເສຍປະຕູງ່າຍ, ແຕ່ພວກເຂົາຍັງຄົງມີລູກສວນກັບທີ່ຍັງຄົງອັນຕະລາຍ. ເກມນີ້ພາບລວມຍັງຄົງໃຫ້ອາເຊນອລເຈົ້າບ້ານດູດີກວ່າຢ່າງຊັດເຈນ ແລະ ມີໂອກາດທີ່ຈະເກັບໄຊຊະນະໄປໄດ້, ໂດຍສະເພາະຖ້າຫາກພວກເຂົາແພ້ ຫຼື ສະເໝີ ຈະສ້າງບັນຫາໃຫຍ່ໃນການລຸ້ນແຊ້ມຂອງພວກເຂົາ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ປືນໃຫຍ່ອາເຊນອລຈະເປີດບ້ານເອົາຊະນະນິວຄາສເຊິນຢູໄນເຕັດໄປດ້ວຍສະກໍ 2 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.